ວ່າຊິຖາມອ້າຍຄືເກົ່າຫັ້ນແຫຼະ ແບບ ຖາມໄດ້ດອກ. ນີ້ນະ ແບບສ່ຳຕັ້ງເສົາແລ້ວກໍມຸງໃຫ້ນີ້ນະ ອ້າຍຊິເອົາເທົ່າໃດນະ? ຢາກເອົາກໍແພງຫັ້ນແຫຼະ ບໍ່ວ່າແພງບໍ່ແພງ ສະໄໝເງິນສະໄໝຊຸມື້ນີ້ ຢາກເອົາກໍ 10 ລ້ານພຸ້ນແຫຼະ ຫາກຂໍເອື້ອຍຕົ້ນເພິ່ນແດ່ ເພິ່ນກໍຫຼານຕົວເອງນະ ມັນແມ່ນອື່ນກໍຊ່ວຍແດ່ ໂດຍ ຊ່ວຍຫຼຸດໃຫ້ໜ້ອຍໜຶ່ງ. ສ່ຳເທົ່າໃດອ້າຍ? ເອົາ ກໍສ່ຳອັນນັ້ນແຫຼະ ສ່ຳ 8 ລ້ານແຫຼະ ສ່ຳ 8 ລ້ານເນາະ. ຖືວ່າລາວຫຼຸດໃຫ້ 2 ລ້ານ ຊ່ວຍຫຼຸດໃຫ້ 2 ລ້ານກໍເຕັມແຮງແລ້ວເດ້. ໂດຍ ໂດຍ. ຄັນຜູ້ອື່ນບໍ່ໄກກໍບໍ່ຫຼຸດ ດຽວກໍຊ່ວຍກັນແຫຼະ. ເຫຼື້ອມຕາພີ່ນ້ອງເອີຍ ນີ້ ຢູ່ທີ່ດິນບ້ານໜອງຫານພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ເດີນທາງມາຫາໜອງຫານຄືເກົ່າພີ່ນ້ອງເນາະ. ອະນາຄົດກະຄິດວ່າຊິບໍ່ໄດ້ໄປໃສ ຊິເນັ້ນຢູ່ນີ້ແຫຼະ ເບິດມື້ເບິດຄືນພີ່ນ້ອງເນາະ ບໍ່ວ່າກັນ. ໄປ ບັດນີ້ ຮຽບຮ້ອຍພີ່ນ້ອງ ຄອບຄົວໜອງຫານປັບດິນຮຽບຮ້ອຍພີ່ນ້ອງເນາະ. ບໍ່ໄດ້ໃສ່ລໍ້ ໄດ້ໃສ່ອັນນີ້ແຫຼະ ມືຂວດນີ້ແຫຼະ ຈົກສວນ ອຶກກະທຶກຄຶກໂຄມຢູ່ນີ້ແຫຼະ. ສະບາຍດີໜອງຫານ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີບ່າວພົນ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເໝິດສູ່ຄູ່ສູ່ຄົນເດີ. ຮຽບຮ້ອຍບັດນີ້. ໂດຍ. ຂຸດອີກໜ້ອຍໜຶ່ງໄດ້ບໍ່? ແມັດໜຶ່ງ. ໄດ້. ແຕ່ກໍຢ່າລະ ສ່ຳນີ້ກໍເອົາລະ. ຄ່ອຍໆຂຸດກໍໄດ້. ມື້ໜ້າ ທິດໜ້າ. ເອື້ອຍ ມານີ້ນະ ມານີ້ນະ ຄົນດັງ ມາແຕ່ວຽງ. ໂອ້ ອີ່ຕົ້ນເດ້ ພໍ່ເຖົ້າ ຮູ້ບໍ່? ໂດຍ ສະບາຍດີ. ສະບາຍດີເດີ ສະບາຍດີບ່າວພົນ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ມາແຕ່ວຽງບໍ່? ໂດຍ. ມາກັບໃຜ? ນ້ອງສາລີ. ໂດຍ. ສາວໄປທ່ຽວ ພາລູກສາວທ່ຽວແລ້ວກໍມາ. ດີແຫຼະ ດີແຫຼະ. ໃສ່ ຈົວ ບົວຂາວ ແມ່ຂາວໄປໃສ່. ມານີ້ ນ້ອງອາສອນ ນີ້ ນີ້ມາຢືນກັບເພິ່ນ. ໂອ້ຍ ອັນນີ້ກະໄປຕົ້ນນ້ອງເພິ່ນຢູ່ພີ່ນ້ອງນະ. ສະບາຍດີ ສະບາຍດີເດີ. ໂດຍ ສະບາຍດີບ່າວເຈັບ ສະບາຍດີເພິ່ນ ສະບາຍດີບ່າວເຈັບ ສະບາຍດີບ່າວພົນ ສະບາຍດີ FC ທຸກທ່ານ ສະບາຍດີຜູ້ໃຫຍ່ໃຈບຸນ ຫຼືຄົນໃນລາວ ແລະ ຕ່າງປະເທດ ແລະ ຄົນໃນບ້ານກໍຂໍສະບາຍດີ. ເຮົາບໍ່ເຄີຍຖ່າຍຄລິບນ້ອງເພິ່ນ ແຕ່ວ່ານ້ອງເພິ່ນກໍເວົ້າໄດ້ເດ້. ທີ່ຈິງນ້ອງກໍຫາກະເສຍ ແມ່ນ້ອງເພິ່ນເສຍໃໝ່ໆ ປະມານເດືອນນີ້ແຫຼະ ວັນທີ 23 ທີ 23 ເດືອນກ່ອນ. ເສຍໃຈນຳເດີ. ເດືອນ 10 ບໍ່? ເດືອນ 9 ຍິນບໍ່? ເດືອນ 9 ເດືອນ 9 ຍິນບໍ່? ເສຍໃຈນຳເດີ. ໂດຍ. ບໍ່ສະບາຍແຕ່ດົນລະ ບໍ່ຝົນ. ສະບາຍດີ ບໍ່ເຈັບ. ຫຼໍ່ເນາະ ວ່າເຖົ້າ ຊົງເອ ຊົງເອອີກບໍ່ນະ. ເອີ້ນວ່າຊົງອີ່ຫຍັງນີ້? ບໍ່ຮູ້ເລີຍ ຊົງອັນນີ້ ຊົງແຕງ ຊົງເອບໍ່? ຊົງນີ້ ຊົງແມ່ນເບິດເລີຍ ລວມເບິດເລີຍ. ອັນນີ້ຊົງແຕງ ອັນນີ້ ຊົງເອ ບໍ່ແມ່ນຊົງເອແບບໃຫຍ່ໆ ອັນນີ້ ຊົງບີ. ຈັກມື້ຂຸດນີ້ ບັງຫານ? ສອງມື້ເຄິ່ງ. ສອງມື້ເຄິ່ງ. ສອງມື້ລະກະມື້ໜຶ່ງເຄິ່ງ. ມື້ນີ້ເຄິ່ງ ແລ້ວເລີຍ. ໂດຍ. ແລ້ວມື້ນີ້ນີ້. ໂດຍ. ແຕ່ວ່າຝົນຕົກເມື່ອກີ້ພີ່ນ້ອງ. ພໍດີແໜ້ນເລີຍ ແລ້ວຄັນຢຽບ ແໜ້ນ ດີແລ່ນເລີຍ. ໃນລະຫວ່າງລໍຖ້າພໍ່ຂອງນ້ອງຫານໄປຫາຊ່າງພີ່ນ້ອງເນາະ ເຮົາກໍເລີຍໃຫ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກ່ອນພີ່ນ້ອງ. ນີ້ກໍໂອເຄຢູ່ ປັບເອງ ບໍ່ຄືນ້ອງສາລີເນາະ. ໂດຍ. ນ້ອງສາລີນີ້ຈ້າງລົດຟອດ ຟອດເຣນເຈີ ແລ້ວກໍຍັງປັບອີກເດ້. ແມ່ນ ຈ້າງຢູ່ ແມ່ນ ກໍຍັງປັບ. ມື້ໜ້າມື້ເນີກໍຈັກໜ້ອຍ ຊິເຂົ້າ 2 ເດືອນ. ຈັກໜ້ອຍໃຫ້ນ້ອງສາລີມາຊ່ອຍເດ້ບາດນີ້ ມາຂຸດອັນນີ້ອີ່ຫຍັງ ເພາະນ້ອງຮານກໍເຄີຍໄປຊ່ອຍເດ້. ຊ່ອຍຢູ່ແລ້ວ. ຊ່ອຍໆກັນນັ້ນແຫຼະ ຄົນກັນເອງ ພີ່ນ້ອງກັນ ເອື້ອຍນ້ອງກັນ ເຮັດຈັ່ງໃດໄດ້ ມັນຕ້ອງຊ່ອຍກັນເນາະ ບ່າວຝົນເນາະ. ໄດ້ແລ້ວ ສ່ຳນີ້ພຽງເຕີບລະ ນີ້ ເບິ່ງ ຊິຖ່າຍໃຫ້ເບິ່ງເດີ. ຄັນນ້ອງສາລີມາຢູ່ນີ້ກໍພໍດີເນາະ. ພຽງອີກ ຢາກໃຫ້ຂຸດເພີ່ມອີກຈັກແມັດໜຶ່ງ ກໍຢ່າລະ ສ່ຳນີ້ກ່ອນ. ຕົວຢ່າງວ່າຕັ້ງເສົາ ຊິຕັ້ງຢູ່ນີ້ ນີ້ ນີ້ ຕັ້ງພໍດີແລ້ວ ເກົ້າເສົາ. ພໍດີ 6 ແມັດເນາະ. ແມ່ນ ໄດ້ ເອົາແຕ່ນີ້ມານີ້ບໍ່? ເອົາແຕ່ນີ້ຮອດນີ້ນີ້ ເບິ່ງ ຊິລອງກ້າວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານ 9 ແມັດ ແຕ່ນີ້. ໂອ້ ໃຜວ່າບໍ່ຮອດ ຄັກໆໆ ຊົມເຊີຍ ບໍ່ຕ້ອງເສຍເງິນເສຍຄຳ ພີ່ນ້ອງເນາະ. ຂຸດເອງ ຫາກບໍ່ມີລໍ້ ພີ່ນ້ອງເນາະ ຂຸດ 2 ມື້ 2 ມື້ປາຍໆ 2 ມື້ເຄິ່ງເນາະ ຊິຮອດ 3 ມື້ ລວມໆກໍ 3 ມື້ຫັ້ນແຫຼະ ພີ່ນ້ອງເອີຍ. ຂອງນ້ອງຮານມາເລີຍ ອຸດສ່າໃຫ້ຢືມລົດບໍ່ໄດ້ສ້າງນີ້ບ້າ ຄາວຽກບໍ່ ຈັ່ງໃດ ພາກັນໄປຫາຢູ່ເຮືອນນະ ໄປຖ່າຍຢູ່ເຮືອນນັ້ນແຫຼະ ບໍ່ເຈັບນຳເລີຍ. ຈັກໄດ້ຈັກບໍ່ ພີ່ນ້ອງເນາະ. ມານີ້ອ້າຍ ໄອ ປວດໄອເດ້ພີ່ນ້ອງ ບໍ່ສະບາຍ. ສະບາຍດີອ້າຍ. ສະບາຍດີ. ໂດຍ ໂດຍ ໄດ້ບໍ່ ສ້າງແນວໃດ ຄືບໜ້າ? ລາວ ສະບາຍດີບ່າວພົນກ່ອນ. ກຳລັງລາວເລີກງານນະ ວ່າຊິໄປຄືກັນ. ຈັກໜ້ອຍລາວມາບໍ່? ເອີ ລາວມາ. ໂດຍ ໂດຍ ດີ ດີ ດີ. ສະບາຍດີເດີບ່າວພົນ. ໂດຍ ໂດຍ ໂດຍ. ມີແຕ່ຖ້າ ໂອເຄ ມີແຕ່ລໍຖ້າແຫຼະ ຊິຖ່າຍໃຫ້ມັນຍາວ ມັນກໍບໍ່ມີຄວາມໝາຍແລ້ວ. ທາງໜ້ານີ້ຊິເຮັດເບື້ອງນັ້ນບໍ່ອ້າຍ? ນີ້ ເອີ ປິ່ນໜ້າໄປຫັ້ນເນາະ. ເອີ ໂດຍ. ໂອເຄ ຄືກັນ ນີ້ ໂອ້ ມີງົບນີ້ສ້າງຮ້ານໃຫ້ນ້ອງຮານອີກ ໂອ້ຍ ວ່າກັນໄດ້ເຮືອນແລ້ວກໍບຸນແລ້ວນ້ອງຮານ. ໄດ້ ໄດ້ ໄດ້ຮ້ານອີກ ເຮືອນນີ້ຍັງຍາກ ຮ້ານອີກບັດນີ້. ຮ້ານນີ້ຫາເອງ. ເອີ ຫາເງິນເອງ. ມີອັນນີ້ນະເດ້ ມີເຮືອນນະ ເຮົາບໍ່ພະຍາຍາມປານໃດຫາຮ້ານ. ແມ່ນ ພໍໄດ້ມີເຮືອນຢູ່ກໍໂອເຄ ແລ້ວ ແມ່ນວ່າໃຫຍ່ສ່ຳເຮືອນນະ ນ້ອຍກວ່າເຮືອນ. ຕົວຢ່າງວ່າມີເງິນຫັ້ນນະ ນ້ອງຮານມີເງິນ ບໍ່ວ່າຖືກຫວຍຖືກຫຍັງ ຄົນມັນໄດ້ເຮັງນະ. ສະບາຍດີເອື້ອຍ. ສະບາຍດີ. ເມື່ອຍບໍ່ ຂຸດມື້ນີ້ ເມື່ອຍບໍ່? ເມື່ອຍ. ເມື່ອຍ ເມື່ອຍກໍອົດທົນແຫຼະເນາະ. ອົດທົນ. ຢາກໄດ້. ໂດຍ. ແມ່ນ ຕ້ອງສູ້ເດ້. ມື້ນັ້ນບໍ່ເຈັບມາຂຸດຢູ່ບໍ່? ບໍ່ ມາເບິ່ງ ມາເບິ່ງຊື່. ບໍ່ເຈັບນີ້ ມາຊ່ອຍນ້ອງ 2-3 ນາທີ. ຊ່ອຍ ນີ້ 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 ເບິ່ງນີ້ ນີ້. ໃສ່ ໃສ່ຫຼັກຖານ. ມີຢູ່ ບໍ່ເຈັບ. ມີຄາວດຽວ ບໍ່ຮອດ 1 ນາທີ. ຮອດ. ເດີ ເດີ ຊິຖາມນະ ຂຸດກັນຈັກຄົນ? ຂຸດກັນ ສີ່ ສີ່ຄົນ. ສີ່ຄົນ. ໂດຍ. ນ້ອງສາລີເດ້ ບໍ່ໄດ້ມາຊ່ອຍບໍ່? ບໍ່. ບໍ່ສະບາຍບໍ່? ບໍ່ສະບາຍ. ບໍ່ແມ່ນບໍ່ສະບາຍ ບໍ່ໄດ້ມາ. ໂດຍ. ກໍຢ່າລະ ບໍ່ເປັນຫຍັງ ມື້ໜ້າບາງທີນ້ອງເພິ່ນມາຊ່ອຍກໍມີ. ເພິ່ນກໍມາແຕ່ວຽງໃໝ່ໆ ບາງເທື່ອເມົາລົດແດ່ຢູ່. ລາວຂັບເມື່ອຍ. ຂີ່ລົດກໍເມື່ອຍຄືກັນເດ້ ເມົາ. ນັ່ງຮຽງກັນນະ ຊິຖ່າຍຮູບຮຽງກັນນະ. ໜຶ່ງ ສອງ ພໍ່ລູກພີ່ນ້ອງ ຢືນກົງຄັກແນ່. ທະຫານເກົ່າ. ໄປແລ່ນຫຼິ້ນແຖວນີ້ແຫຼະ ນີ້ໃຫ້ມັນແໜ້ນ ນີ້ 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 ທາງນີ້ກໍພຸ້ນແຫຼະ ຫ້ອງນ້ຳນ້ອງຮານ ແລ່ນໄປ ແມັດ 9 ແມັດ. ປາດໂທ້ ຮຽບຮ້ອຍທາງນີ້. ຜູ້ໃດຂຶ້ນນີ້ ຂຶ້ນໄປຕັດນີ້ນ້ອງຮານ? ພໍ່. ສູງນີ້ຍັງກ້າຂຶ້ນເນາະ. ແຮງມົດອີກຄືຊິ ມົດແດງເຕັມແລ້ວນີ້. ໂດຍ. ອໍ ໂທ້ ຂຶ້ນ ຈົນຊິຕົກເລີຍ. ຈົນຊິຕົກພຸ້ນນະ. ໂດຍ. ລະມັດລະວັງນັ້ນແຫຼະ ເຮັດຫຍັງກໍໄດ້ ພຸ້ນນະ ຈົນຮອດເທິງພີ່ນ້ອງນີ້ ເບິ່ງເອົານີ້ ເບິ່ງຊິຊູມໃຫ້ເບິ່ງ ນີ້ ມັນເກັບແລ້ວ ນີ້ ຮອດນີ້ ນີ້ ນີ້ ອໍ ໂທ້ ຕາຍແລ້ວ ພໍ່ນ້ອງຫານນະ ມັນບໍ່ມີໃຜເດ້ ຈັກຊິເຮັດແນວໃດພີ່ນ້ອງເອີຍ ແບດບໍ່ໄດ້. ສະບາຍດີເດີອ້າຍເດີ. ສະບາຍດີ. ໂດຍ ຄົບໜ້າຄົບຕາມັນ ໂຄມມາບັດນີ້ ຢູ່ຫັ້ນແຫຼະ ພໍດີແຫຼະ ກະຢ່າແຫຼະເອື້ອຍ. ມັນຍັງກົບຢູ່. ໂອ້ຍ ສ່ຳຍັງກົບຍັງຂຽດ. ແມ່ນ. ມີແຕ່ວ່າຊິຖາມອ້າຍຄືເກົ່າຫັ້ນແຫຼະ ແບບ ຖາມໄດ້ຢູ່ດອກ. ນີ້ນະ ແບບສ່ຳຕັ້ງເສົາແລ້ວກໍມຸງໃຫ້ນີ້ນະ ອ້າຍຊິເອົາເທົ່າໃດນະ? ຢາກເອົາກໍແພງຫັ້ນແຫຼະ ບໍ່ວ່າແພງບໍ່ແພງ ເງິນສະໄໝຊຸມື້ນີ້ ຢາກເອົາກໍ 10 ລ້ານພຸ້ນແຫຼະ ຫາກຂໍເອື້ອຍຕົ້ນເພິ່ນແດ່ ເພິ່ນກໍຫຼານຕົວເອງນະ ມັນແມ່ນອື່ນກໍຊ່ວຍແດ່. ໂດຍ. ຊ່ວຍ ຫຼຸດໃຫ້ໜ້ອຍໜຶ່ງ. ສ່ຳເທົ່າໃດອ້າຍ? ເອົ້າ ກໍສ່ຳອັນນັ້ນແຫຼະ ສ່ຳ 8 ລ້ານແຫຼະ. ສ່ຳ 8 ລ້ານເນາະ. ຖືວ່າລາວຫຼຸດໃຫ້ 2 ລ້ານ. ຊ່ວຍຫຼຸດໃຫ້ 2 ລ້ານກໍເຕັມແຮງແລ້ວເດ້. ໂດຍ ໂດຍ. ຄັນຜູ້ອື່ນບໍ່ໄກກໍບໍ່ຫຼຸດ ດຽວກໍຊ່ວຍກັນແຫຼະ ຂ້ອຍກໍໄອ້ຕົ້ນລູກຫຼານນັ້ນແຫຼະ ຈະໄດ້. ໂດຍ ໂດຍ ໂດຍ. ໂອ້ ມັນບໍ່ຖິ້ມເດ້ຄົນນະ ມີແຕ່ວ່າບໍ່ຮູ້ວ່າຊິເລີ່ມມື້ໃດ ມື້ໃດແບບຊິເລີ່ມ ບໍ່ທັນແລ້ວຕົວນີ້ ແຕ່ປະມານວ່າສອງສາມມື້ນີ້ແລ້ວແຫຼະ ບໍ່ທັນແລ້ວ ຫຼັງຕົວນັ້ນເດ້. ເພາະວ່າເຮົາໄດ້ກົບເສົາອີກເດ້. ເສົາເດີ ຈະເອົາກົບມື້ອື່ນເດີ. ໃຫ້ພໍ່ນ້ອງຫານກົບ ເພາະວ່າອ້າຍເພິ່ນກໍບໍ່ທັນອີ່ຫຼີນະ ແບບຊ່ວຍໆກັນ. ບໍ່ທັນກໍຊ່ວຍເພິ່ນນະ ມັນແມ່ນອື່ນ ຂ້ອຍຢາກຊ່ວຍ. ຈັກກົບເດ້ອ້າຍ? ມີ ຈັກກົບຂ້ອຍມີ. ມີບໍ່? ມີ. ແລ້ວກະ ບໍ່ທັນອີ່ຫຼີ. ແລ້ວກະຕີນເສົານະ ຢາກຮູ້ວ່າຕີນເສົາອ້າຍຕ້ອງການເທົ່າໃດ ສ່ຳວ່າໃຫ້ມັນງາມຫັ້ນນະ. ຕີນເສົາປະມານ ເຈົ້າຢາກໄດ້ສ່ຳນີ້ ປະມານຕີນເສົາປະມານ 50 ນີ້ແຫຼະ 60 ແຫຼະ 70 ຊະ ເສົາ. ເສົາ 70 ເນາະ. ແມ່ນແຫຼະ. ມີຂະໜາດບໍ່ ແບບໃຫຍ່ນ້ອຍ? ມີ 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 ໃຫຍ່ນ້ອຍມີແຕ່ໜ້າ 16 ແຫຼະ ຫຼຸດຫັ້ນກໍບໍ່ມີດອກ. ໜ້າ 16 ບໍ່? ໜ້າ 16 18 ໜ້າ 20 ໜ້າ 18 ໜ້າ 20 ເຮົາສັ່ງເອົາກໍຈະໄດ້. ແມ່ນ. ຄັນບໍ່ສັ່ງບໍ່ໄດ້. ສ່ຳກັບເສົາອັນນັ້ນນະ ໃຫ້ມັນເຂົ້າກັນເທົ່າໃດ? ໜ້າ 16 ຫັ້ນແຫຼະ. ໜ້າ 16 ເນາະ. ໂດຍ ໂດຍ. ພໍດີຈັກເສົາ? ເກົ້າເນາະ. ເກົ້າເສົາ. ເກົ້າ ເຈົ້າຊົງເລີຍ ເຈົ້າບໍ່ໄດ້ຊົງບໍ່? 10 ເສົາ 11 ເສົາບໍ່? ຫ້ອງນອນເດ້ ຊົງລາໆບໍ່? ບໍ່ໄດ້ຊົງເສົາບໍ່? ຊົງລາໆແລ້ວ ເພາະວ່າເກົ້າເສົາ ມາ 11 ອີກ ເຫຼືອອີກ ພັກເສົາເຫຼືອ 11 ຢູ່. ສັ່ງ 11 ເລີຍ ເຂົາສັ່ງຊະ ກະເທີນ. ຄັນສົ່ງ ຂໍນຳເຂົາເດີ ເຂົາສົ່ງບ່ອນນອນ. ສົ່ງຈະໃຫ້ເຂົາສົ່ງບ່ອນນອນເພິ່ນ ໃຫ້ເພິ່ນນອນໄດ້. ອໍ ມັນຕ້ອງສົ່ງໄງບໍ່? ບໍ່ ເຮືອນກໍນ້ອຍໄດ້ຫັ້ນ 5 ແມັດຄູນ 6 ນີ້ ເອົາ ກໍນ້ອຍແລ້ວ ຄັນບໍ່ສົ່ງຫ້ອງນອນ ເອົາ ກໍນ້ອຍແດ່. ຄັນສົ່ງຫ້ອງນອນ ສົ່ງແບບບໍ່ໃສ່ເສົາໄດ້ບໍ່? ສົ່ງບໍ່ໃສ່ເສົາກໍໄດ້ຢູ່ດອກ ມີແຕ່ 50-60 ໃສ່. ແມ່ນນະ ສ່ຳ 60 ນີ້. 60 ສ່ຳນັ້ນແຫຼະ ຄັນບໍ່ກໍໂຍດ. ແມ່ນໆ ສົ່ງຫຼາຍມັນກໍໂຍດເດ້. ຈັກແມັດຂະໜາດເຮືອນເພິ່ນເຮັດ? ເກົ້າເສົາ ຈັກແມັດອ້າຍ? 6 ແມັດ ຄັນໄດ້ກໍ 6 ຄູນ 6 ຫັ້ນແຫຼະ. 6 ຄູນ 6 ບໍ່? 6 ຄູນ 6 ຫັ້ນແຫຼະ. ໂອເຄບໍ່ສ່ຳນັ້ນ? ໂອເຄ. ໂອເຄເນາະ. ຫຼືວ່າຢ້ານມັນໜ້ອຍໂພດບໍ່? ສົ່ງຫ້ອງນອນ ເຂົາບອກວ່າສົ່ງຫ້ອງນອນ ຫ້ອງໜຶ່ງ ສົ່ງຫ້ອງນ້ອຍນະ 3 ແມັດ 3 ຄູນ 3 ນີ້ພໍ. ອໍ ເຮົາສົ່ງແບບນັ້ນບໍ່? ແບບນັ້ນສົ່ງ. ເພາະວ່າເຮົາກໍບໍ່ໝັ້ນໃຈນະ ເຮົາບໍ່ຮູ້ຫັ້ນນະ. ແຕ່ວ່າຄັນອ້າຍເພິ່ນວ່າສົ່ງກໍ ສົ່ງເປັນ 11 ເສົາ. ເອີ ຕອນເຈົ້າຢາກຢູ່ບໍ່ນອນເດ້ ບໍ່ຫັ້ນມັນກວ້າງຂະໜາດນັ້ນ ຄັນບໍ່ນອນຢູ່ຫັ້ນມັນບໍ່ກວ້າງ 6 ແມັດຄູນ 6 ກໍບໍ່ກວ້າງເດ້ ເຮືອນນັ້ນມັນເປັນນ້ອຍ. ກໍສົ່ງຫ້ອງນອນລະຄະແນອັນໜຶ່ງ ເປັນຊັ້ນ. ມັນແຕ່ເລີ່ມແລ້ວມື້ອື່ນ ໄປເອົາກົບ ໄປເອົາ ແລ້ວກໍກົບເລີຍ. ໄດ້ ແມ່ນ ເລີ່ມແຕ່ມື້ອື່ນເລີຍ. ເລີ່ມໂລດ. ເລີ່ມຊະ. ມື້ອື່ນຈະເອົາອອກກ່ອນ. ຈະອອກຕົວເສົາຫັ້ນກ່ອນ ຈະກົບເສົາ ຢູ່ຫຼັງໝົດ. ໂອ້ ຢູ່ພື້ນພຸ້ນ. ລຸ່ມສຸດ ຈະອອກກ່ອນ ຈະກອງໄວ້ ຄ່ອຍອອກນະ ຄ່ອຍແກະ. ກົບແລ້ວກໍເອີ້ນອ້າຍຊ່າງເພິ່ນ. ເຮົາກໍຊິຊື້ຕີນເສົາເລີຍ. ຊື້ເລີຍບໍ່ຕີນເສົາອະ? ຊື້ເລີຍໂລດ ບໍ່ເປັນຫຍັງ ຊື້ໂລດ. ຊື້ໄວ້ເນາະ. ຊື້ໄວ້ໂລດ. ເທື່ອຊິໄດ້ອອກໄປຊື້ມື້ອື່ນເລີຍເນາະ ມື້ອື່ນມື້ຮື. ຫຍັບໃກ້ນະ ຊິຖ່າຍຮູບ ຫຍັບເຂົ້າໃກ້ນະ. ອ່ະ ຖ່າຍນະບໍ່ຝົນ. ກ້ອງເຈົ້າແຈ້ງເລີຍ ໄດ້ເປີດແຟລຊເຮົາເດ້ ໄຟເບິດເລີຍ. ມາແຕ່ຊ່ຳນີ້ແຫຼະ ຈັກຊິວ່າຈັ່ງໃດ. ເອີ ແມ່ນລະ. ບໍ່ ກໍໄອ້ຕົ້ນເພິ່ນ ວ່າລາວອັນນີ້ລະ ຄັນວ່າເຮົາໄດ້ອອກຕະຫຼາດໄປຊື້ເສົາ ເຮົາກໍຊື້ອຸປະກອນໂຕວ່າຊິເຮັດອັນນີ້ນະ ຊິຕອກເສົາອີ່ຫຍັງຫັ້ນນະ ທີ່ວ່າ ຕະປູຕະປອກເດ້ ຕະປູ ມີແຕ່ ນັອດ ອັນນັອດອັນນັ້ນບໍ່ໃສ່ ນັອດບໍ່ ໃສ່ນັອດກໍໃສ່ ໃສ່ ແຕ່ວ່າເຮົາບໍ່ໃສ່ນັອດ ຕົວບ່ອນຢູ່ລຸ່ມເຮົາໃສ່ນັອດເດ້. ຢາກໃຫ້ມັນແໜ້ນນະນະ ແຕ່ວ່າມັນ ຢູ່ເທິງກໍໃສ່ນັອດຊັ້ນ ເກົ້າເສົາກໍ 18 ນັອດ 11 ເສົາ ມີແຕ່ໃຫ້ອ້າຍຈົດເປັນລາຍການໄດ້ບໍ່? ເຮົາຊື້ເຫຼັກຕະປູຫຍັງຕ້ອງການເທົ່າໃດໄດ້ບໍ່? ໄດ້ອີກດອກ. ອື່ນມີແຕ່ຝາກເນາະ ຂອງເຮືອນ ແມ່ນ ໃກ້ກັນ ເພາະວ່າຕິດກັນກັບບ່າວຝົນ ກໍສົ່ງໃຫ້ບ່າວຝົນ ເຮົາກໍຊິໄປຊື້ນະ. ມີແຕ່ເທົ່ານີ້ແຫຼະອ້າຍ ມີແຕ່ເຊີນອ້າຍພັກຜ່ອນໄດ້. ຂອບໃຈ ຂອບໃຈຫຼາຍໆທີ່ຫຼຸດໃຫ້ເດີ ອ້າຍເດີ. ເອົາ ຂອບໃຈ ຂອບໃຈ ຂອບໃຈ. ຈາກ 10 ລ້ານ ເຫຼືອ 8 ລ້ານ. ເພິ່ນຫຼຸດໃຫ້ 2 ລ້ານ. ຊ່ວຍເພິ່ນລະ ຈະໄດ້ລະ. ໄດ້ ຊ່ອຍກັນຫັ້ນແຫຼະ. ໂດຍ ຂອບໃຈ ມາໃໝ່ອ້າຍ. ໂອ້ ຈະພາພໍ່ເຖົ້ານີ້ກໍຊ່ວຍໃຫ້ເພິ່ນຊ່ວຍເຈົ້າ ອັນນີ້ພໍ ແມ່ນ ຊ່ອຍໆກັນ. ສະຫຼຸບບັດແລ້ວພຸ້ນ ບັດເຮືອນແລ້ວຈຶ່ງສະຫຼຸບໃຫ້ເພິ່ນ. ຊ່ອຍໆກັນແຫຼະ ຂອບໃຈຫຼາຍໆເດີອ້າຍເດີ. ໂດຍໆ ໃຈດີຫຼາຍອ້າຍເພິ່ນກໍໄດ້ ຈາກ 10 ລ້ານກໍຫຼຸດໃຫ້ 8 ລ້ານ. 2 ລ້ານ ຄື 4,000 ບາດເນາະ. ຫື? 3,000 2 ລ້ານເທົ່າໃດ? 3,000 4,000 ເນາະ ຊິຮອດ ປະມານນັ້ນ ບໍ່ໝັ້ນໃຈກັນ ທາງນັ້ນບໍ່ຝົນ ມືດເລີຍ. ມື້ອື່ນເດີອ້າຍເດີ. ໂດຍ. ເລີ່ມເອົາເສົາອອກ. ໂດຍ. ເສົາອອກແລ້ວກໍກົບ ບ່າວຝົນກົບໄດ້ກໍຊ່ອຍກັນນັ້ນແຫຼະ ຊ່ອຍໆກັນ ບ່າວຝົນຍິນບໍ່? ໂດຍ. ເຈັບຄືກັນແຫຼະ ກົບໄດ້ກໍກົບນັ້ນ. ກົບມັນບໍ່ຢາກຄັກເດ້ ບໍ່ເຈັບ ບໍ່ຢາກເປັນປານໃດຫັ້ນນະ. ແຕ່ເລີ່ມແຕ່ມື້ອື່ນ ເຮົາກໍຊິແຈ້ງທາງຜູ້ໃຫຍ່ເພິ່ນ ວ່າຊິຊື້ຫຍັງ ຊື້ຫຍັງ ເຮົາກໍໄປຊື້ຕີນເສົາມື້ອື່ນ. ໂດຍ. ລົດບ່າວຝົນນີ້ໜ້າຈະໄດ້ແຫຼະຕີນເສົາ ຂະໜາດລົດອີເຕຍງຍັງ ເຮົາຍັງໃຊ້ໄດ້ ຄືເສົານ້ອງສາລີນະ ເຮົາກໍໄປຊື້. ເອົາລົດເກົ່າໆໄປເນາະ. ລົດເກົ່າເນາະ. ມາໃສ່ລົດໃໝ່ ຈັກໜ້ອຍພໍ່ດ່າ. ບໍ່ແມ່ນດ່າ ຫາກຢ້ານວ່າຂູດຂີດມັນຍາກ ລົດໃໝ່. ອໍ ແມ່ນ. ໄປສ້ອມແຊມ ລົດອັນນັ້ນມັນເກົ່າແລ້ວ ຂູດຂີດເຂົາບໍ່ວ່າຫຍັງ. ລົດນັ້ນກໍໄດ້ຊັ້ນ ແຕ່ວ່ານ້ຳມັນອັນນີ້ ຄືອ້າຍວົງໃກ້ຢູ່ຫັ້ນໂທ. ອ້າຍວົງບໍ່ທັນນະຊ່ວງນີ້. ລາວໄປໃສມື້? ບໍ່ທັນໃຫ້ລາວແບບອັນນັ້ນ. ນ້ອງຫານໃກ້ແລ້ວ ໃກ້ຊິໄດ້ບານແລ້ວບັດນີ້. ມີແຕ່ວ່າໃຫ້ນ້ອງຫານຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫັ້ນແຫຼະ ທີ່ຊ່ວຍເຫຼືອນ້ອງຫານ. ເອົາ. ໂດຍ ຂອບບຸນຂອບຄຸນທາງຜູ້ໃຫຍ່ທຸກທ່ານເດີ ທີ່ຊ່ວຍເຫຼືອນ້ອງຫານ ແລະກະຄອບຄົວນ້ອງຫານ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປໃຫ້ຮອດ ຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ. ສາທຸ. ສາທຸເນາະ. ໂອເຄ ບັດນີ້ພັກຜ່ອນລຽບຮ້ອຍ ມື້ອື່ນດຳເນີນຕໍ່. ໂດຍ ຂອບໃຈຫຼາຍໆເດີ ບ່າວພົນກັບບ່າວເຈັບ ຂອບໃຈຫຼາຍໆ. ໂດຍ ໂດຍ ຂອບໃຈຄືກັນ. ມື້ອື່ນດຳເນີນ ລົງມື ຊ່ອຍກັນ. ໂດຍ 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 ມາໃໝ່ບັດນີ້. ມືດຕຶບເລີຍ ຈັບໃຫ້ແດ່. ບໍ່ຍັງໃສ່ຕາກໍໄດ້ ມັນມືດ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກັບບ່າວຝົນກໍຊິຂໍໂຕກັບກ່ອນ. ເລີ່ມມືດແລ້ວ ຢ້ານບໍ່ກ້າເມືອບ້ານ. ບ່າວຝົນໄປນອນສວນບໍ່? ບໍ່ ບໍ່ຮູ້ ບໍ່ຮູ້. ໃຜນອນສວນ? ມິກກີ້ນອນສວນ. ນ້ອງຊາຍບໍ່? ແມ່ນ. ບາງເທື່ອກໍບໍ່ຮູ້ ເມືອເຮືອນຈັ່ງໃດ ຄັນວ່າ ໂດຍໆ ຈັ່ງໃດວ່າກັນເນາະ. ໂອເຄ ພໍ່ພີ່ນ້ອງເນາະ ກ່ອນອື່ນເບິດກໍກາບຂອບພະຄຸນນະ ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈ ແລະເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ. ຂໍອາຍຸໝັ້ນຂວັນຍືນ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ, ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຂໍໂຕກັບບ້ານກ່ອນພີ່ນ້ອງເນາະ. ບາຍບາຍເດີ ຄ່ຳມືດຕື້ໆ ພີ່ນ້ອງ ໃສ່ໂຄມເມື່ອກີ້ພີ່ນ້ອງເອີຍ. ໄປ ກັບບ້ານກ່ອນ ບາຍບາຍເດີ.